ສະບາຍດີ FC ຊ່ອງໂກອອນທົວ. ມື້ນີ້ເຮົາມາຕິດຕາມການເຮັດວຽກຂອງແຄັດເທເວລາ ແຄັດເທເວລາ 200B ກັບການຈົກຫີນ ນີ້ຈະຊາຍຫຍາບ ຂົນຊາຍຫຍາບ ທີ່ນ້ຳຮຸ່ງນະ ຈະລົດ 10 ລໍ້ ຕິດກັບຮີໂນ່ ຮີໂນ່ຊິງໄຮເທັກເນາະ ຕົວນີ້ ຈັດໄປ ບັນຊາການໂດຍອາຈານທອງ ເຫັນບໍ່? ບັນຊາການໂດຍອາຈານທອງ ການທຳງານຖືວ່າເກົ່າ ເກົ່າແຕ່ເກົ່າເນາະ ແຕ່ວ່າທຳງານປົກກະຕິ ວ່າບໍ່ໂຫຼດ ສຽງນີ້ ໂອ້ ມ່ວນ ອອນຊອນເດ້ ຖືວ່າສູ້ດິນຫີນນີ້ວ່າສຸດຍອດເນາະ ແຄັດເທເວລາ ຈັດໄປ ບໍລິເວນທີ່ໃຜຕ້ອງການຫີນຊາຍຫຍາບ ສາມາດຕິດຕໍ່ມາໄດ້ເນາະ ລາຄາກັນເອງ ຈັດໄປເລີຍ. ມາຕາມແບບໃກ້ຊິດນະ ມື້ເຊົ້ານີ້ ມື້ຄືນເນາະ ຊ່ວງເຊົ້າຝົນຕົກແຮງ ນ້ຳຮຸ່ງຂຶ້ນ ຝັ່ງນັ້ນກໍເປັນປະຊາຊົນເນາະ ເອີ້ນວ່າມາຊ້ອນປານ້ອຍປາໃຫຍ່ ເບິ່ງດູ ໄດ້ບໍ່ ຊູມເບິ່ງດູ ເຮັດຫາກິນແບບທຳມະຊາດ ບ້ານເຮົາເນາະນີ້ ເຂົ້າຕາມລຽບນ້ຳ ແຄມນ້ຳ ຈະບໍ່ເລິກ ນີ້ເລີຍ ເບິ່ງ ອາຈານທອງເຮັດ ໃສ່ແວ່ນຕາດຳ ໃສ່ວ່າສຸດເທ່ເລີຍ ເຫັນບໍ່? ຈົກເອົາຈົນສຸດບ່ວງເນາະ ໂອ້ ເປັນຫີນນ້ຳຮຸ່ງງາມໆເລີຍ ໃກ້ໆ ແຕ່ວ່າໂຕນີ້ມັນຊິບໍ່ໄດ້ຂັດເນາະ ເອົາປົນກັນໄປເລີຍ ທັງຫີນທັງຊາຍ ເບິ່ງ ເຮຍທອງເພິ່ນໃສ່ແວ່ນຕາດຳ ບັດຊາດ ສຸດຍອດເລີຍເນາະ ຈັດໄປ ເພິ່ນວ່າໃຜຕ້ອງການມາໄດ້ ຜູ້ສາວງາມອີກແຖມ ຜູ້ສາວຂີ້ຮ້າຍແທ້ ເທົ່ານ້ອຍເນາະ ເອົາສຽງຕາເນາະ ນີ້ເປັນລູກຊາຍເພິ່ນ ຜູ້ສືບທອດ ເພິ່ນຊິມາລຸຍ ແມ່ນລອງຂັບ ຂັບເປັນບໍ່? ເປັນເນາະ ລອງແມ່ ລອງຂັບເບິ່ງເດີ ໂຕດາວນີ້ເປັນບໍ່? ສຽງມ່ວນ ແຕ່ວ່າມີອາການໂຫຼດໜ້ອຍໜຶ່ງ ແຕ່ບໍ່ເຖິງວ່າໂຫຼດ ຖືວ່າເປັນອາການພໍດີ ພໍດີຢູ່ ໂຕນີ້ຖືວ່າປ່ຽນປ້ຳໃໝ່ເນາະ ເຊັກໃໝ່ເບິດທຸກລະບົບ ສຸດແລ້ວຖືວ່າປ້ຳມີບັນຫາ ເຊັກໃໝ່ຖືວ່າຈົບ ປ່ຽນຍົກລູກເລີຍເນາະ ຍົກປ້ຳໃໝ່ມາໃສ່ເລີຍ ເປັນໜ່ວຍເລີຍ ຖືວ່າຄົບຊຸດ ຍົກປ້ຳໃໝ່ໃສ່ ຖືວ່າຈົບເລີຍງານນີ້ ການທຳງານມັນກໍຖືວ່າບໍ່ຊ້າ ບໍ່ຊ້າຫຼາຍ ແລ້ວກໍບໍ່ໄວ ເປັນສະໄຕຂອງແຄັດເນາະ ສະໄຕຂອງແຄັດເພິ່ນ ໂອ້ ແຄັດເທເວລາ E200B ນີ້ຖືວ່າອາຍຸມັນນານນີ້ ລາວໆ 40 ປີ 40 ປີບວກນີ້ຈະມີແລ້ວເນາະ ລາວໆ ແຕ່ວ່າຄວາມແຂງແຮງຂອງເຫຼັກຂອງເພິ່ນນີ້ວ່າສຸດຍອດເລີຍ ແຄັດເທເວລານີ້ ເຈາະແຂງ ເນັ້ນຊົວເນາະ ບໍ່ເນັ້ນໄວ ບໍ່ຄືໂກເບ ຕັກຫີນລົດໜຶ່ງກໍຖືວ່າດົນເຕີບ ໃຊ້ເວລາດົນເຕີບ ໃຊ້ດົນເຕີບ ໃຊ້ດົນເຕີບສົມຄວນ ໂອ້ ເພິ່ນນີ້ເລີຍ ແຕ່ວ່າບ່ວງກໍບໍ່ໃຫຍ່ ບ່ວງນ້ອຍເນາະ ບ່ວງໃຫຍ່ກວ່ານີ້ຖືວ່າຊິເໝາະສົມກວ່າ. ໂຕນີ້ບ່ວງເຂົ້າມາ ບ່ວງຂອງແຄັດເລີຍ ຊົງງາມ ພວກນັ້ນຈະແມ່ນ 80 ໂຕນີ້ເນາະ ບ່ວງບໍ່ໃຫຍ່ ແຕ່ບ່ວງໃຫຍ່ນັ້ນເຕັມໄວຢູ່ ອັດໄປເຕັມສູບເລີຍ ອັດໄປເຕັມກ່ອງເນາະ ແຕ່ວ່າຜູ້ໃດກຳລັງສ້າງເຮືອນ ພວກງານອາຄານ ສາມາດເອົາໂຕນີ້ໄປໃສ່ເປັນດິນພື້ນໄດ້ເນາະ ຫຼືວ່າຄັກເໝາະສົມຂະໜາດແຫຼະໂຕນີ້ ດິນເໝາະສົມເລີຍ ຫີນປົນຊາຍ ຊາຍຫຍາບເນາະ ແຕ່ ຖືວ່າເໝາະສົມດີ. ອັດເຕັມກ້ອງ ໄປຂຶ້ນໄຫວບໍ່? ຈັດໄປ. ໂອ້ ສະບາຍ ສະບາຍ ເຫັນວ່ານັ້ນນະ ອັດເຕັມກ້ອງເລີຍເນາະ. ຖືວ່າ ໂອ້ ຂຶ້ນສະບາຍ ໜາແໜ້ນດີ. ອັດເຕັມກ້ອງສະບາຍເລີຍ. ໂອ້ ຝາກະໂປງຕູ້ເນາະ. ເອົາ ຄລິບນີ້ກໍຂໍຈົບລົງເທົ່ານີ້ເນາະ. ຖືວ່າໃຜສົນໃຈຫີນຊາຍ ສາມາດຕິດຕໍ່ມາໄດ້ກັບເຮຍທອງ ເພິ່ນວ່າເຮຍທອງບໍລິການຫີນຊາຍ. ຈັດໄປເລີຍ ລາຄາກັນເອງເນາະ. ຄຸນພູ ແຄດເທວລາ E200B ບາຍບາຍ.